ເປັນຈັ່ງໃດມື້ອື່ນນີ້ເຮົາຊິໄດ້ຂຶ້ນເຮືອນຈັ່ງໃດເນາະ? ແມ່ນ. ຕຽມເບິດແລ້ວບໍ່? ຕຽມແລ້ວ. ໝູເບິດລະ. ເປັດໄກ່ມີແລ້ວ. ອັນເປັດໄກ່ ຄືວ່າໄດ້ເຂົ້າຮອດເຊເວັ່ນບໍ່? ເປັນຈັ່ງໃດເຂົ້າເຊເວັ່ນ ເຊເວັ່ນເຊໂນບໍ່? ແມ່ນ. ຮູ້ສຶກດີໃຈບໍ່? ບໍ່ອຶດ ບໍ່ອຶດແນວກິນເນາະ. ລາວບໍ່ຈັກແລ່ນແນວເລືອກເລີຍ. ແມ່ນຢູ່ເດ້. ເຮົາເລືອກໃຫ້. ອັນບໍ່ແມ່ນຫຍັງ 5 ປີກໍມີ ຜູ້ກໍ 2-3 ປີກໍມີ. ໂອ້ ແລ້ວແຕ່ຜູ້ກິນຢາວ່າຊິກິນຢາຕະຫຼອດບໍ່ ແບບນີ້ບໍ່? ແມ່ນ. ຫຼືແລ້ວແຕ່ກັບທາດຄົນວ່າຊັ້ນນະເນາະ. ແມ່ນ. ມັນຂຶ້ນກັບພະຍາດເຮົານຳ ແຮງສ່ຳໃດເນາະ. ແມ່ນ. ໂອ້. ສະບາຍດີເດີພໍ່ແມ່ພີ່ນ້ອງລູກປ້າ ສະບາຍດີຕອນເຊົ້າເນາະ. ບ່າວນົງກະມາຫານ້ອງລອຍອ້າຍເກິ່ງ ພໍ່ແມ່ພີ່ນ້ອງ. ໂອ້ຍ ແດດແຮງອີ່ຫຼີ ແດດແຮງ ແດດກ້າຕອນເຊົ້າ ພິງແດດ ອາກາດໜາວ ລົມແຮງ ພໍ່ແມ່ພີ່ນ້ອງ. ຝັ່ງນີ້ຕ່າງປະເທດ ບາງປະເທດ ເຫັນແມ່ເພິ່ນຄອມເມັນວ່າ ໜາວແບບຈັບໃຈ ພໍ່ແມ່ພີ່ນ້ອງ ໜາວຮອດກະດູກໃນ ໜາວແຮງ. ຢູ່ໃນເຮືອນ ຢູ່ໄດ້ແຕ່ໃນເຮືອນ ແນມໄປທາງນອກນີ້ມືດເບິດເນາະ. ຕ່າງປະເທດຕອນນີ້ຄືອາກາດມັນເຢັນ ມັນໜາວ ຫິມະຕົກ ພໍ່ແມ່ພີ່ນ້ອງ. ແຕ່ປະເທດລາວ ປະເທດໄທ ແຖບເອເຊຍນີ້ ອາກາດໜາວ ອາກາດເຢັນທຳມະດາ ກາງເວັນກໍຮ້ອນແດ່ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດກໍເປັນກຳລັງໃຈໃຫ້ພໍ່ແມ່ເດີເນາະ. ຈະໄດ້ກະຢູ່ຕ່າງປະເທດກະ ມັນກະຈັ່ງຊັ້ນແຫຼະ ບັນຍາກາດອາກາດຕ່າງປະເທດ ຄັນໜາວກໍໜາວແຮງ ຄັນຮ້ອນກໍຮ້ອນແຮງ ພໍ່ແມ່ພີ່ນ້ອງເນາະ. ຈະໄດ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ມາຢ້ຽມຢາມອ້າຍເກິ່ງ ພໍ່ແມ່ພີ່ນ້ອງ ຢ້ຽມຢາມອ້າຍເກິ່ງກັບເອື້ອຍລອຍເພິ່ນ. ເພາະວ່າວານນີ້ໄດ້ຍິນຂ່າວວ່າໄປຫາຄຸນໝໍ ພໍ່ແມ່ພີ່ນ້ອງ ໄປຫາຄຸນໝໍ ໄປຮັກສາເອື້ອຍລອຍ ພໍ່ແມ່ພີ່ນ້ອງ. ປາດໂທ້ ຖືວ່າແບບ ຫາກະເຫັນເອື້ອຍລອຍເພິ່ນໄປເຂົ້າໃນເມືອງ ຄືຊິຄັ້ງແລກບໍ່ຈັກ ໄປໂຕສະຫວັນນະເຂດແລ້ວໄດ໋ ພໍ່ແມ່ພີ່ນ້ອງນະ. ຖາມຂ່າວຄາວວ່າການໄປກວດ ໄປເອັກຊະເຣ ເອໂກ ເປັນຈັ່ງໃດນະ ວ່າຄຸນໝໍບອກອາການຈັ່ງໃດ ຮັກສາໄດ້ບໍ່ນະ. ຕາມບ່າວນົງກະເຊັກໆເບິ່ງໃນຊ່ອງອ້າຍລາວຫັ້ນແຫຼະ ພໍ່ແມ່ພີ່ນ້ອງ. ອ້າຍລາວເພິ່ນກະເປັນບຸນເປັນກຸສົນພາເພິ່ນໄປວານນີ້ ໂອ້ຍ ຂອບມົກຂອບໃຈເນາະ. ບ່າວລາວກະເສຍສະຫຼະທັງເວລາ ລົດລາຍານພາຫະນະ ເພື່ອເອື້ອຍລອຍເພິ່ນນະ ຖືວ່າໄກ ແລ້ວກະມີຜູ້ບໍລິຈາກຫຼາຍທ່ານຊ່ອຍໃນການໄປລົບຊຸມຮັກສາຫາໝໍ. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າບ່າວນົງ. ໂດຍ ສະບາຍດີ. ອາກາດໜາວຕອນນີ້ເນາະ. ໂດຍ. ພິງຮ້ອນ. ເຮີ້ຍ ບຸນມີ ແມ່ໄປໃສ? ຕັກນ້ຳບໍ່? ຢູ່ໆໆ. ປາດ ແຕ່ມື້ວານນີ້ໄດ້ຍິນວ່າໄປໃນເມືອງບໍ່? ແມ່ນ ໄປເຊໂນ. ໃສ່ເສື້ອໂຕນີ້ແມ່ນບໍ່ວານນີ້? ແມ່ນ. ໂອ້ຍ ສັງກະທະຫານຜ່ານເສິກໄປຫັ້ນນະ. ເຫັນໃນຮູບແບບ ປາດ ໂຕອ້າຍເກິ່ງແຕ່ງເຕັມຍົດເຕັມສູດ ເອື້ອຍລອຍກໍໃສ່ເຕັມສູດນະມື້ວານນີ້. ບຸນເພັງກໍວ່າຊິບໍ່ໄປ ບັດສຸດທ້າຍກໍໄປ. ໃສ່ສູດແບບເຕັມຍົດເລີຍນະວານນີ້. ແຕ່ທຳອິດໄປກວດຢູ່ໃສ? ເຊໂນ. ໂອ້ ໂອ ເຊໂນນະມີໝ່ອງກວດ? ມີ. ໂອ້ ກວດອັນໂຮງໝໍລາວຫວຽດ. ໂອ້ ລາວຫວຽດເຊໂນ. ແມ່ນ. ເຊໂນ ໂອ້. ທາງລົງສະຫວັນ. ທາງລົງສະຫວັນ. ແມ່ນ. ເພິ່ນພາໄປທາງໃດ? ທາງລັດບໍ່ ມື້ວານນະໄປເຊໂນ? ໄປທາງລັດ ທາງລັດ 35. ທາງລັດ 35. ແມ່ນ. ອໍ ສະແດງຄິດວ່າໄປທາງ ເຂົ້າທາງບ້ານນາຄູນະ ແລ້ວກໍອອກໄປ ມັນຈະມີທາງລັດທາງດົງນ້ອຍດອກ. ເຮົາບໍ່ເຄີຍໄປ. ຄັນທາງນັ້ນນະ ປາດ ເສັ້ນທາງດີເບິດ. ດີໝົດບໍ່? ເຂົ້າໃຈເຈົ້າວ່າດີເບິດ ເພາະວ່າລົດສິນຄ້າມີແຕ່ລົດຄັນໃຫຍ່ໆ ທາງເປັນຂຸມ. ແລ້ວບັດນີ້ຂ້ອຍເຫັນເສັ້ນທາງ ມື້ນັ້ນຂ້ອຍໄປເຊໂນ ປາດໂທ້ ຄືມາໄກແທ້ພໍ່. ເຊໂນເຈົ້າວ່າບໍ່ໄກບໍ່? ຂ້ອຍວ່າໄກເດ້ 30 ປາຍຫຼັກ. ຂ້ອຍຄິດວ່າລັດຫຼັກ 35 ແລ້ວຂຶ້ນເຕີດໆຮອດໂລດ. ໄປມື້ນັ້ນຂະໜາດທາງລັດ ທິດບາງພາໄປ ປາດໂທ້ ຫົນທາງໄກ ແລ້ວກໍແມ່ນທາງຍາກ. ສຳເພາະບ່າວຈອຍ ບ່າວວຽງ ຈັ່ງແບບເພື່ອຊິມາຮອດ ຕ້ອງອອກແຕ່ເຊົ້າ. ໂອ້ໂຕ ບາງເທື່ອຂ້ອຍກໍຄິດຢູ່ເດ້ ເຂົາເຈົ້າມາຫາເຮົານີ້ ບັກໄກໆນີ້ ເຂົາເຈົ້າກໍຍັງດີ້ນລົນມາ. ແມ່ນ ເນາະ ໄກໃດໆ ບໍ່ແມ່ນໃກ້ໆ ໄກເຕີບ. ຄັນໄກກໍບໍ່ວ່າດອກ ທາງພ້ອມອັນນີ້ ໂອ້ ແຕ່ວ່າທາງ ເພາະວ່າມັນເປັນເສັ້ນທາງຫຼັກ ແຖວນັ້ນມັນເປັນເສັ້ນທາງສົ່ງສິນຄ້າ ມີແຕ່ສິນຄ້າໃຫຍ່ໆ ເຂົາກໍເລີຍແບບວ່າ ກໍບໍ່ດີແດ່ ເປັນຂຸມເປັນອັນນີ້ໄປພີ່ນ້ອງ. ຍັງວ່າ ໂອ້ໂຫ ບໍ່ງ່າຍເລີຍ ເຂົາເຈົ້າດີ້ນລົນມາຫາເຮົານີ້ບໍ່ງ່າຍເລີຍ ຍັງວ່າ ປານນັ້ນເພິ່ນກໍຍັງມາຫາເຈົ້າທຸກມື້ທຸກມື້. ຄັນວ່າໃກ້ໆຄືຂ້ອຍຍັງວ່າໄຄ ອັນນັ້ນແບບ ປາຍວ່າ ໄປເປັນຊົ່ວໂມງ. ໂອ້ຍ ລົດຈັກຫັ້ນ ຂ້ອຍໄປອອກຕັ້ງແຕ່ 7 ໂມງ ໄປຮອດພຸ້ນ 11 ໂມງພຸ້ນ. ຂະໜາດວ່າທາງລັດ ທິດບາງວ່າທາງລັດແລ້ວເດ້ນີ້. ໂອ້ ລັດປ່າລັດດົງ ຂ້ອຍກໍຢ້ານຄືກັນເນາະ. ເອົາເດີ ຫົວຫາງເດີ. ຈະເອ ມາຊິຕັດ ເພິ່ນຕັດ ອັນນີ້ຕັດຝ້າຍໃຫ້ລູກເພິ່ນ. ໝໍເພິ່ນວ່າຈັ່ງໃດ ຮັກສາໄດ້ບໍ່? ໄດ້. ໂອ້ ຄືດີແທ້. ເພິ່ນວ່າອັນຜູ້ 5 ປີກໍມີ ຜູ້ກໍ 2-3 ປີກໍມີ. ໂອ້ ແລ້ວແຕ່ຜູ້ກິນຢາວ່າຊິກິນຢາຕະຫຼອດບໍ່ ແບບນີ້ບໍ່? ແມ່ນ. ຫຼືແລ້ວແຕ່ກັບທາດຄົນວ່າຊັ້ນນະເນາະ. ແມ່ນ. ມັນຂຶ້ນກັບພະຍາດເຮົານຳ ແຮງສ່ຳໃດເນາະ. ແມ່ນ. ໂອ້ 3 ປີ 5 ປີນີ້ຄື ປາດໂທ້ ພໍ່ກູເອີຍ ຄືວ່າດົນແທ້ 5 ປີ. ເພື່ອວ່າຊິເຊົາ 5 ປີນີ້ຕ້ອງຊື້ຢາເທື່ອລະ ຊຸດລະເທົ່າໃດລະບັດນີ້? ຈັກ ຍັງບໍ່ຮູ້. ຫຼາຍບໍ່ ຢາເປັນກຳເປັນກອມ? ຢາເປັນກອງ ສອງກອງ. ປາ ກິນຫຼາຍກວ່າເກົ່າບໍ່? ເຊົ້າ ແລງ ທ່ຽງ. ເຊົ້າ ແລງ ທ່ຽງ ບໍ່ ເຊົ້າກັບແລງ. ໂອ້ ແຕ່ກີ້ນີ້ກິນແຕ່ມື້ດຽວ. ມື້ດຽວ. ກິນແຕ່ຄາບດຽວ. ແມ່ນ. ໂອ້ ອັນນີ້ສອງຄາບເລີຍ. ສອງຄາບເລີຍ ຈັດໃຫ້. ເຈົ້າກໍຊິໄດ້ກຳກັບຕະຫຼອດເດ້ເນາະ. ແມ່ນ. ກິນຢາແລ້ວບໍ່ເມຍ? ກ່ອນຊິນອນກໍຖາມ. ຄັນເຈົ້າບໍ່ຢູ່ ເຈົ້າວ່າລາວຊິລືມເນາະ. ລືມ. ໂອ້ ຕົວແຟນພີ່ນ້ອງ ຖືວ່າຮັກສາຄັ້ງນີ້ກໍໃຫ້ມັນດີເນາະ. ແຕ່ທຳອິດກວດຢູ່ເຊໂນ ຄືວ່າໄປຮອດສະຫວັນ. ຮອດສະຫວັນໄປອັນນ່າ ໄປອັນສະແກນສະໝອງ. ໂອ້ ຢູ່ເຊໂນນີ້ກວດທຳມະດາ. ທຳມະດາ. ໂອ້ ກວດເລືອດ. ກວດເລືອດ ເລືອດຈາງ ຄືວ່າໄດ້ຍິນເລືອດຈາງ. ເລືອດຈາງ. ອ້າວ ສະບາຍດີປ້າລຸງໄໝ? ສະບາຍດີຕອນເຊົ້າ. ສະບາຍດີ. ຢ່າມາໃກ້ໆ ດີກວ່າ ເຫັນວ່າກໍໄດ້. ກິນໝາກກ້ວຍກ່ອນຫັ້ນນະ ໃຈເຢັນໆ ເອີຍ. ຖາມອາການລາວເມື່ອວານນີ້ເປັນແນວໃດ? ລາວຮູ້ສຶກແນວໃດ? ຂ້ອຍຢ້ານລາວເມົາລົດ. ບໍ່ ບໍ່ເມົາເນາະ. ບໍ່ເມົາເສີຍ. ປ້າ ສຸຂະພາບລາວແຂງແຮງເດີ. ປົກກະຕິຄົນມີໂລກປະຈຳໂຕນີ້ເມົາ. ແມ່ນ. ຄັນຂ້ອຍນີ້ຂີ່ລົດ ຄັນເຮັດຈັ່ງໂຍກເຍກນະ ຕຽມໂລດ. ຈະຄິດລົງ ຂ້ອຍລົງຈາກສະຫວັນຫາປາກເຊນີ້ ປາດ ຕະເກືອບ. ປົກກະຕິຂ້ອຍບໍ່ເຄີຍອັນຢາກຮາກ ບໍ່ເຄີຍປວດ ແຕ່ວ່າຂີ່ລົດຕູ້ດີໆ ກໍຍັງເກືອບ. ແຕ່ວ່າເອື້ອຍເພິ່ນອັນນີ້ຢູ່. ແມ່ນຫຍັງແມ່ໃຫຍ່ອັນນະ? ໄມ່ໄດ້ໄປໂຮງຮຽນ? ເບິດເດືອນນີ້ບໍ່? ນີ້ເດືອນ 12 ເບິດແຫຼະ ໄປບໍ່ໂຮງຮຽນ? ຢ່າລືມເດີ ໄປໂຮງຮຽນເດີ. ໄປແລ້ວ ຈ້າ ໝົດເດືອນນີ້ນະ. ເອີ ໄປຮອດສະຫວັນ ຄືວ່າໄດ້ເຂົ້າຮອດເຊເວັ່ນບໍ່? ເປັນຈັ່ງໃດເຂົ້າເຊເວັ່ນ ເຊເວັ່ນເຊໂນບໍ່? ແມ່ນ. ເອີ ຮູ້ສຶກດີໃຈບໍ່? ບໍ່ອຶດ ບໍ່ອຶດແນວກິນເນາະ. ລາວບໍ່ຈັກແລ່ນແນວເລືອກເລີຍ. ແມ່ນຢູ່ເດ້ ເຮົາເລືອກໃຫ້. ອັນບໍ່ແມ່ນຫຍັງ ເຊໂນຈະເລີນອີ່ຫຼີເດ້. ຈະເລີນເຊໂນນີ້. ແຕ່ກີ້ນີ້ບໍ່ໄດ້ຈະເລີນ ຂ້ອຍໄປສອງສາມມື້ຫຼັງ ປາດ ເຫັນລົດໄຖ ລົດ ອັນນ່າ ລົດວີໂກ້ໄຖ. ໂອ້ ນະຄອນ ສີທຳມະລາດ ນະຄອນສະຫວັນ ບໍ່ ນະຄອນຫຍັງເກາະ ນະຄອນພະນົມ. ນະຄອນຫຍັງແຫຼະ ເຮົາລືມ. ແຖວນີ້ແຫຼະ ຄັນແຖວອີສານກໍນະຄອນພະນົມ ນະຄອນສະຫວັນ ນະຄອນ ກຸງເທບມະຫານະຄອນ. ເອີ ກຸງເທບມະຫານະຄອນ. ເອີ ແມ່ນ. ເອີ ແມ່ນແລ້ວ ຄັນໄກປານນີ້ ກຸງເທບມະຫານະຄອນ. ໂອ້ ຕະ ອ້າຍລອຍໄດ້ເຂົ້າເມືອງ. ເອີ ອັນຢູ່ສະຫວັນນີ້ໄປກວດໂຮງໝໍໃດ? ໂຮງໝໍລາວຫວຽດຄືກັນ ແຕ່ ໂອ້ ແຕ່ບໍ່ເຂົ້າໃນເມືອງ. ບໍ່ ຫຼັກ 8 ຫຼັກ 8 ຫຼັກ 3 ບໍ່ຈັກ ຫຼັກ 6 ຫຼັກ 5 ນີ້ແຫຼະ ມຸມນີ້ແຫຼະ. ເອີ ເຮົາກໍລືມ. ເອີ ຫຼັກ 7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  ເຂົາວ່າ. ຫຼັກ 7 ອັນນ່າ ວິດອັນໄດໂນເສົາຫັ້ນນະ. ເອີ ວິດໄດໂນເສົາໜ້ອຍໜຶ່ງ. ແມ່ນ ຫຼັກ 7 ຄັນຫຼັກ 8 ຊິຂຶ້ນມາທາງເທິງໜ້ອຍໜຶ່ງ. ແຕ່ນັ້ນມັນຊິມີໂຮງໝໍລາວຫວຽດດີ ຖືວ່າສູນໃຫຍ່ຢູ່ໝ່ອງນັ້ນ. ສູນໃຫຍ່ບໍ່? ແຕ່ວ່າກໍແພງ. ໂຮງໝໍລາວເຮົາຢູ່ໃສ ໂຮງໝໍລາວເຮົາ? ແຄມຂອງ. ເອີ ໄກກວ່ານັ້ນອີກ. ອີຫຍັງ? ຂີ້ມູກ. ໂຮງໝໍສະຫວັນນີ້ໄກ ໄກກວ່ານັ້ນ. ຂ້ອຍກໍເລືອດຈາງ ແຕ່ກໍບໍ່ໄດ້ອັນໃດ ບໍ່ໄດ້ຄ່ອຍນີ້ ຂ້ອຍ ນີ້ຂ້ອຍມາເລືອດຈາງຕອນຂ້ອຍຢູ່ປາກເຊເມື່ອກີ້ ເດືອນໜຶ່ງ ໄປຖືກຢາຂ້າເພ້ຍຂ້າມົດ ແລ້ວກໍປຸ໋ຍເຂົາສີດນັ້ນເດ້. ໄປເລີຍ ສຸຂະພາບຂ້ອຍໄປເບິດເລີຍ ເກືອບຂ້ອຍຕຸຍຢູ່ພຸ້ນ. ປົກກະຕິຂ້ອຍບໍ່ເປັນແບບນັ້ນ ຂ້ອຍໄປຢູ່ຫັ້ນຮ່າງກາຍຂ້ອຍອ່ອນເພຍເບິດ ໄປຖືກຢາແຮງໂພດ. ເຂົາສີດເດ້. ເຂົາສີດປຸ໋ຍ. ເອີ ສີດແບບນີ້ ຂ້ອຍກໍ ເອົາໂກຍ ທັງດົມທັງສູບ ທັງ ບໍ່ແມ່ນທັງເວົ້າ ຖ້າສຸຂະພາບບໍ່ແຮງຢ່າໄປເລີຍ. ບໍ່ແມ່ນຫຍັງດອກ ເຮົາ ຄັນຄົນຍາມນີ້ໄດ້ ຍາມເກັບນີ້ໄດ້ ເພາະວ່າເຂົາບໍ່ໄດ້ສີດຫຍັງຍາມເກັບ ພຸ້ນຍາມນັ້ນເພິ່ນ ຍາມເຂົາບຳລຸງ ອັນຕະລາຍ. ໄປຮອດເຊໂນ ສະຫວັນ ສະຫວັນກໍມີເດ້ ອັນເຊເວັ່ນພັດບໍ່ເຂົ້າເນາະ. ບໍ່ ອ້າຍລາວເພິ່ນບໍ່ພາເຂົ້າອັນໄອເຕັກສະຫວັນເນາະ ໂກຍ ແຮງກວ້າງ ພຸ້ນ ຍ່າງເຂົ້າໄປນີ້ ຫຼັງຄານີ້ຈົນໄດ້ແງນເບິ່ງ. ອັນນີ້ເຂົ້າຢູ່ພຸ້ນຍິນຈ້ອຍໆ. ຫອມບໍ່? ຫອມບໍ່? ເອີ ເປີດປະຕູເຂົ້າໄປນີ້ຫອມຫຸ່ນເລີຍເນາະ. ເອີ ປາດໂທ້ ຄັນເປັນເຮືອນເຮົາແບບນັ້ນນະ ໂອ້ຍ ນີ້ຄົນກໍຕ້ອນຮັບດີ ສະບາຍດີຕະຫຼອດຢູ່. ຕະຫຼອດ 24 ຊົ່ວໂມງບໍ່ເຂົາເປີດ? ເອີ 24 ຊົ່ວໂມງເຂົາປ່ຽນກັນເຂົ້າເຮັດວຽກ. ຕອນແລງກະ ກາງຄ່ຳກາງຄືນກະມີ ມີໝົດ. ແມ່ນ ໝ່ອງຫັ້ນຈະມັນເປັນໝ່ອງແບບ ໝ່ອງຖ່າຍປ່ຽນ ໝ່ອງພັກຜ່ອນ ພວກລົດສິນຄ້າໃຫຍ່ໆເນາະ. ແມ່ນ. ສົມມຸດວ່າມາແຕ່ເຊໂປນ ມັນຄ່ຳຫັ້ນກໍນອນນັ້ນ. ນອນໃນເຊເວັ່ນນັ້ນ. ເອີ ລົດໃຫຍ່ໆເດ້. ນັ່ງ ບໍ່ແມ່ນນອນນະ ນັ່ງຢູ່ຫຼິ້ນໃນເຊເວັ່ນ. ເອີ ນັ່ງພັກຜ່ອນ ມັນເປັນສູນເລີຍນະ ມາຈາກໄທກະໝ່ອງຫັ້ນແຫຼະ ຄັນຂ້າມມາແຕ່ໄທ ຂ້າມດ່ານ 10 ໂມງ 11 ໂມງ ໄປຮອດພຸ້ນພໍດີທ່ຽງ ກິນເຂົ້າຫັ້ນ. ຍັງວ່າຄັກເດ້ເຊໂນ. ຫວ່ານເຂົ້າໃຫ້ມັນດູ ມັນຢາກກິນເຂົ້າແລ້ວເດ້ບັດນີ້ໄດ໋. ຍັງທັນກິນເຂົ້າບໍ່? ບໍ່. ເອີ ມັນຢາກກິນເຂົ້າໄດ໋ ດີໄດ ໋. ໄມ່ ຄືປ້ອນຍັງໄງ. ເອີ ມັນຍັງໃນປາກນີ້ກະ ມັນນີ້ ນີ້ ເຫັນວ່າມັນກັດແລ້ວໃດ ລາວຢາກແລ້ວ ລາວກໍ ລາວຢາກໄດ ລາວເລີ່ມຢາກກິນນັ້ນກິນນີ້. ມາ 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 ເອົາຖິ້ມ ເອົາຖິ້ມ. ຈະເອ ຈະເອ ຈະເດ ຈະເດ. ເປັນຈັ່ງໃດມື້ອື່ນນີ້ເຮົາຊິໄດ້ຂຶ້ນເຮືອນຈັ່ງໃດເນາະ? ແມ່ນ. ຕຽມເບິດແລ້ວບໍ່? ຕຽມແລ້ວ. ໝູເບິດລະ. ເປັດໄກ່ມີແລ້ວ. ເອີ ເປັດໄກ່ຈັກໂຕ? ສາມ. ເອີ ມື້ອື່ນກໍຊິຫາງທ້ອງໄວ້ກິນແລງກັນຊື່ໆດອກ ແມ່ນເນາະ. ແນວໃດ ບ່າວວຽງກັບບ່າວຈອຍໄດ້ເຈົ້າ ບອກເພິ່ນຢູ່ ແຊັດບອກເພິ່ນຢູ່. ແນວໃດເພິ່ນວ່າ? ເພິ່ນກໍວ່າ ເອີ ຄັນໄປມາທັນດອກວ່າ ເພາະວ່າເພິ່ນກະບໍ່ເຫັນມາຫຼາຍມື້ແລ້ວເນາະ. ແມ່ນ ໄປວຽກທາງໃດເດ້ເນາະ? ຈັກວ່າໄປທາງເຊໂປນ ຈັກປ່ຽນບ່ອນ ໄປທາງເຊໂປນແດ່ເພິ່ນວ່າ. ປ່ຽນບ່ອນແລ້ວບໍ່? ທາງພຸ້ນກໍມີຫຼາຍ ເອົ້າ ແຈກຈ່າຍກັນ ທາງນີ້ກໍໃຫ້ບ່າວນົງແດ່. ຫາຢູ່ຈັກຊິໄປໝ່ອງໃດບາດນີ້ເນາະ. ໝົດແລ້ວບໍ່? ເບິດແລ້ວ ປະບ້ານກະລາໃຫຍ່ກໍເບິດແລ້ວ ຈົບເອື້ອຍແດງເອື້ອຍພອນກໍບໍ່ມີໝ່ອງໄປຄືກັນເດ້ ບ່າວນົງກໍ ພອນລາວ ບ່າວນົງໄປຊື້ໃຫ້ປາໂທ. ເມື່ອໃດ? ຕອນຈະມາ. ເອີ ຕອນນັ້ນນະ ລາວໄປຢືມເງິນເອື້ອຍແດງ ຂ້ອຍກໍເລີຍເອົາເງິນໃຫ້ ມື້ນັ້ນກໍເລີຍ 100. ເອີ ກະປັງ ເຂົາກະປັງ. ເພິ່ນກໍ ໂອ້ ດີໃຈເດ້ ເງິນ 100 ພັດໄປໃຊ້ຊ້ຳ ເພິ່ນຢາກເອົາໄວ້ເປັນຂວັນຖົງ. ເພິ່ນກໍດີໃຈບໍ່? ດີໃຈໂຮມໆແຫຼະ. ໄດ້ຂອງຜົວເນາະ. ເອີ ທຳອິດກໍແບບວ່າອາຍໆແຫຼະນະ. ເພິ່ນຍ່າງມາຍົງໆກັບສະໝິງ ອຸ້ມສະໝິງມາ ມາຫຍັງເນາະແຕ່ເຊົ້າ. ຢູ່ເຮືອນບໍ່? ໄປເອົາຢູ່ເຮືອນພີ້ບໍ່? ແມ່ນ ມາເອົາຢູ່ເຮືອນເອື້ອຍແດງພີ້ ກໍເລີຍ ເອົາ ໃຫ້ເພິ່ນຊະ ຊ່ຳເຮົາກໍພໍມີຢູ່ຕອນນັ້ນ ແຕ່ຕອນນີ້ບໍ່ມີລະ ຊິຊ່ອຍກັນໄປວ່າ. ເຮືອນເພິ່ນກໍແອ້ມແຫຼະ ມື້ວານນີ້ແອ້ມໄດ້ພາໜຶ່ງທາງຫົວ ມື້ນີ້ກໍຊິແອ້ມທາງປ່ອງຢ້ຽມ ຈົບ. ເຮັດບັນໄດແລ້ວ ເຮືອນເອື້ອຍແດງກໍແລ້ວເບິດແຫຼະ. ເຮັດບັນໄດວານນີ້ ເຂົາພໍ ມີແຕ່ ເຮັດລະ ມີແຕ່ຂຶ້ນບັດນີ້ເນາະ. ຖ້າແຕ່ຂຶ້ນແລ້ວບາດ ເຮືອນສອງ. ອ້າວ ຊຸມເຈົ້າບໍ່ໄດ້ໄປບອກເອື້ອຍແດງບໍ່? ບໍ່. ຂຶ້ນເຮືອນນີ້ ບອກ. ບອກບໍ່? ບອກ. ເອີ ສະແດງວ່າຊິມາເບິດເດ້ເນາະ. ມາ ມາ ເອີ ເຕີ ແມ່ອາປອງກໍມາບໍ່? ມາ. ເອີ ມາແຕ່ເຊົ້າ ມາແຕ່ເຊົ້າ. ມາເຮັດຫາຢູ່ ເຮັດຢູ່ເຮັດກິນບໍ່? ໂດຍ. ເອີ ດີເດ້ ຕ້ອງເຮັດຢູ່ເຮັດກິນຖ້າຕັ້ງແຕ່ຕີ 4 ຕີ 5 ບໍ່ແມ່ນຄືແມ່ອາປອງມື້ນັ້ນ ໃຫ້ເຂົາມາຍົກເຮືອນ ໄກ່ກໍຍັງບໍ່ທັນເຊືອດ ເປັດກໍຍັງບໍ່ທັນຕົ້ມ ເຂົາຍົກແລ້ວເຂົາກໍເມືອເຈົ້າບັດນີ້ ເພາະວ່າມັນສອງເສົາເນາະ ຍົກເທື່ອລະສອງ ເທື່ອລະສອງ 4 ຄູນ 4 ເຮືອນ ເຮົາກໍວ່າ ເພິ່ນກໍ ລະຫຼູລະເລ. ເອີ ຜູ້ດຽວເນາະ ແລ່ນໜ້າແລ່ນຫຼັງ ອັນບໍ່ ອາປອງອາແປງບໍ່ ຜູ້ໃຫຍ່ສຸດ ກໍບໍ່ໄດ້ຢູ່ ວ່າແຫຼະ ຜູ້ດຽວຍາກເຕີບແຫຼະ. ກິນບໍ່ໄດ້ ເລີຍວ່າຟ້າວຫາຜົວເດີ. ເອີ ເຈົ້າເນາະ ຍິນດີນຳເອື້ອຍລອຍ ມື້ອື່ນຂຶ້ນເຮືອນໃໝ່ ຍິນດີ. ຜູ້ໃດຢາກສະແດງຄວາມຍິນດີກັບອ້າຍເກິ່ງກັບເອື້ອຍລອຍ ກະສາມາດຝາກປັດຈຸປັດໄຈມາ ພໍ່ແມ່ພີ່ນ້ອງ ຜູ້ລະ 100 200 ຄົນລະ 1000 2000 ກໍໄດ້ ຄົນລະ 1000 2000 ຂຶ້ນເຮືອນໃໝ່ ສະແດງຄວາມຍິນດີ. ຕໍ່ໄປກໍຂຶ້ນເຮືອນແລ້ວ ກໍຊິບໍ່ມີຜູ້ໃດມາຫາເດ້ບັດນີ້ ບໍ່ມີຜູ້ໃດມາຖ່າຍເດ້ເນາະ ເນາະ ຊິໄດ້ປ່ອຍຢູ່ຕາມອັດທະຍາໄສ ດົນໆມາຫາເທື່ອແລ້ວບັດນີ້. ຮະ ເພິ່ນຄື ດົນໆມາເທື່ອແລ້ວບັດນີ້. ຂຶ້ນເຮືອນກໍຖືວ່າ ເອີ ຫ້ອງນ້ຳບໍ່ໄດ້ເຮັດບໍ່? ງຽບເນາະ. ຫ້ອງນ້ຳເຮົານີ້ ບໍ່ ເຮົາບໍ່ຢາກໄດ້ ຢາກໄດ້ລົດໄຖ. ໂອ້ ໄຖຍັງບໍ່ ບໍ່ຫຼາຍ ຍັງ. ເອີ ເຮົາຢາກໄດ້ລົດໄຖ. ແຕ່ບ້ານລົດໄຖມັນກໍແພງກວ່າຫ້ອງນ້ຳເດ້. 29 ລ້ານ. ບໍ່ ປ້າ ແພງກວ່າລົດຈັກເຂົາອີກ. ລົດຈັກເທົ່າໃດ? 14 ລ້ານ. 14 ສຳມະຂາຍນັ້ນແຫຼະ. 14 ລ້ານ 2 ໝື່ນ ສີ່ ສອງໝື່ນ ສອງໝື່ນສີ່ຫ້າ ປະມານນີ້ແຫຼະ. 22,000 23,000 23,000 ປະມານນີ້. ຈະໂກບແຮະເລີມັນ ເອື້ອຍລອຍນີ້ກໍດີຢ່າງໜຶ່ງ ບໍ່ຄ່ອຍອຸ້ມລູກ. ເອື້ອຍພອນນີ້ອຸ້ມຢູ່ ບັກອັນສະໝິງ ຜູ້ສະໝິງ. ມັນເປັນຫຍັງ? ຈັກ ລາວບໍ່ໄດ້ຄ່ອຍປ່ອຍຈັ່ງໃດ. ສະໝິງກໍລາວກໍຢາກແອວແດ່ ລາວບາດເປັນຕຸ່ມເປັນຄັນ ຕິດຈາກເຮືອນອັນເດ້ ເຮືອນຂ້າງໆນະ. ເບິດເລີຍ ປາດໂທ້ ເປັນຕຸ່ມ ຕຸ່ມຊື່ໆ ບໍ່ວ່ານ້ຳໜອງພ້ອມ. ຂ້ອຍວ່າໂກ ຄັນນ້ອຍສ່ຳນີ້ນະ ຂ້ອຍວ່າລຽບຮ້ອຍໂລດ ຈ່ອຍໂລດ. ຂະໜາດສ່ຳນັ້ນໃນເຮືອນນະ ເຂົາຈ່ອຍເບິດ ເຂົາບໍ່ນອນບໍ່ອີ່ມເດ້ ມັນຢາກເກົາຕະຫຼອດ. ສະບາຍດີປ້າລຸງໄໝລູກ? ຮະ? ສະບາຍດີປ້າລຸງ. ສະບາຍດີປ້າລຸງ ໄປເລີຍ. ມ່ວນບໍ່ໄປວັນນີ້ ບຸນເພັງ? ໄປສະຫວັນນະເຂດ. ເຫັນບໍ່ລະສະຫວັນ? ນັ່ງດີໆ ນັ່ງດີ ໆ. ເຫັນບໍ່ເຊໂນວານນີ້? ອ້າວ ລູກຢູ່ນີ້ ຢາ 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 ຢ່າໄປຫຼິ້ນຢູ່ຫັ້ນ ໃຫ້ມັນໄປ ກໍແລ້ວວ່າຢ່າໃຫ້ມັນຕົກ. ເຫັນມັນຕົກນະ. ນີ້ ຢືນນີ້ ນີ້ເຈົ້າ ອ້າວ ນີ້ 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 ນີ້. ເອົາໂກນຕາ ອັນນັ້ນ ຕາຍເປັນອັນເລີຍ. ເພິ່ນຫງຸດຫງິດມານີ້ເນາະ ຢາກຮ້າຍແລ້ວ ຢ່າເດີ. ຕິ ມັນຕາຍແລ້ວ. ໄປ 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 ດິງໃນ ໃນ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  ດິງໃນ ດິງໃນ. ຟ້ອນບໍ່ນະບໍ່? ຟ້ອນແລ້ວນະ. ຟ້ອນເດີ ຟ້ອນເດີ ດິງໃນ ໃນ ດິງໃນ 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 ໃນ ດິງໃນ ດິງໃນ ໃນ ດິງໃນ ດິງໃນ ດິງໃນ. ບຸນເພັງເກີ ເຍີະ ເຍີະ ເຍີະ. ມ່ວນບໍ່ບຸນເພັງໄປໃນເມືອງວານນີ້? ເພິ່ນເຫັນ ສະບາຍດີປ້າລຸງ. ຫາ ຢ້ານຂ້ອຍຕາຍບໍ່? ຢ້ານຂ້ອຍຕາຍມັນໃຫ້. ໂອ້ ອັນເຂົ້າອຸໂມງນະບໍ່? ພໍໄດ້ຍ່າງຄືກັນ. ເຈົ້າບໍ່ໄດ້ມືນຕາບໍ່? ຂ້ອຍຫຼັບຕາ. ເຂົາບໍ່ໃຫ້ມືນແມ່ນບໍ່? ແມ່ນ. ເຂົາວ່າຄັນມືນລະຕາບອດເດ້. ຕາບໍ່ບອດບາດດຽວດອກ ດົນໆໄປມັນແບບບໍ່ແຈ້ງນະ. ແສງຕົວນັ້ນມັນແຮງເດ້ ບໍ່ແຮງຢູ່ນະ ຂະໜາດກະໂຫຼກເຮົານີ້ມັນຍັງສອດໃນເນາະ. ບໍ່ແຮງຢູ່ເດ້ ໄປນັບໄປຍັງຕາເຮົາຊື່ໆ ຂະໜາດກະໂຫຼກ ກະດູກບັກຫຼາຍຊັ້ນນີ້ມັນຍັງຮອດ ເຂົາເຫັນເບິດ. ບໍ່ຢາກໃຫ້ສະແກນເລີຍແຖວນີ້ ເບິດເລີຍ ຄັນສະແກນແຖວນີ້ ນີ້ວ່າແຮງເລີຍແສງອັນນີ້ ແສງເອັກຊະເລ. ຂ້ອຍຢ້ານຄືກັນນະ. ບໍ່ຢ້ານ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ດີເນາະ ດີເບິດທຸກຢ່າງ. ແມ່ນ. ຕັບອ່ອນໜ້ອຍໜຶ່ງເພິ່ນວ່າ ແຕ່ບໍ່ເປັນຫຍັງ. ອ່ອນເພຍ ອ່ອນເພຍ. ຕັບອ່ອນ ອ່ອນເພຍນີ້ເປັນຍ້ອນຫຍັງວ່າຕັບ ກິນເຄັມ ກິນອັນນີ້ບໍ່ຫຼາຍບໍ່? ແບບເຮົາມັນ ຄືຈະເວົ້າຫັ້ນແຫຼະ ມັນມີພະຍາດ ແລ້ວກໍເຮົາດຸອັນນັ້ນ ພະຍາດເຮົາດຸອັນນັ້ນເດ້ ດຸຂຶ້ນເນາະ ດຸຂຶ້ນ. ຕັບອ່ອນເພຍ ເລືອດຈາງ ໃຜກໍຈາງດອກ ເລືອດແຖວເຂດເຮົາເນາະ ຂ້ອຍກໍຍັງຈາງ ຂ້ອຍກໍພະຍາຍາມກິນ. ດຳບໍ່ເລືອດ? ດຳ. ດຳມືດ. ຂ້ອຍພັດບໍ່ຄ່ອຍດຳເດ້ ແດງ ແດງແບບ ແດງແບບຈາງໆ. ປານນັ້ນຍັງວ່າເລືອດຈາງເນາະ ຂະໜາດເລືອດ ຄັນອ້າຍເກິ່ງນີ້ບໍ່ຈາງ ຂ້ອຍເບິ່ງລະ ເລືອດນີ້ເຂັ້ມຂຸ້ນ ເບິ່ງແຕ່ລູກນີ້ໄດ້ສາຍເລືອດ ໄດ້ແນວພໍ່ເບິດ ເລືອດເຂັ້ມຂຸ້ນ. ໄຄຢູ່ດອກ ຂະໜາດຕຶກເບິດຫຼາຍບໍ່? ໂອ້ຍ ປະມານໄດ້ 5-6 ລ້ານ. ບໍ່ປານນັ້ນດອກ 7,000 ບາດ ຈັກເທົ່າໃດແລ້ວ. ໂອ້ 6,000 ກໍ 4 ລ້ານ 7,000 ກໍ 7,000 ກໍ 4 ລ້ານກວ່າ 4 ລ້ານ 5 4 ລ້ານ 6. ປາດໂທ້ ແພງເຕີບເດ້ເນາະ. ຂ້ອຍກໍຢາກໄປເອັກຊະເລຄືກັນ ຂ້ອຍຢາກໄປກວດ ແຕ່ກີ້ຂ້ອຍເປັນກະເພາະຄືກັນ ຮັກສາບໍ່ດີ ຖ້າຜູ້ໃດເປັນກະເພາະນີ້ ຄັນມາຢູ່ບ້ານເຮົານີ້ດີຢ່າງໜຶ່ງ ມັນບໍ່ມີຂອງມັນ ຂອງທອດ ຂອງອັນນີ້. ຂະໜາດຂ້ອຍມັນຍັງເຈັບທ້ອງ. ຄັນໄປຢູ່ໃນເມືອງ ຄືບ້ານເຮົານີ້ ໄປກິນຂອງພວກຂອງທອດນີ້ ເປັນໂລດກະເພາະ. ແນ່ ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ມາຖາມຂ່າວຄາວເອື້ອຍເພິ່ນ ນ້ອງເພິ່ນ ອ້າຍເພິ່ນ ຄວາມເປັນມາຂອງການໄປຫາຮັກສາມື້ວານນີ້ ເພິ່ນວ່າທຸກຢ່າງໂອເຄ ແລ້ວກໍໄດ້ຮັບຢາດີຈາກທ່ານໝໍຫຼາຍຊຸດ ກິນເຊົ້າທ່ຽງ ບໍ່ແມ່ນ ເຊົ້າແລງ ກິນເວລາເພີ່ມຂຶ້ນກວ່າເກົ່າ ແຕ່ກີ້ກິນແຄ່ວັນລະເມັດ ວັນລະຄາບ ບັດນີ້ສອງຄາບ ເພື່ອຄວາມຫາຍດີວ່າຊັ້ນເຖາະເນາະ. ກະຕິດຕາມອາການນ້ອງລອຍຕໍ່ໄປວ່າ ກິນຢາຊຸດນີ້ຈັກປີຈັ່ງຊິດີວ່າຊັ້ນເຖາະ. ທ່ານໝໍວ່າບາງຄົນລະ 5 ປີ ບາງຄົນລະ 4 ປີ ເພິ່ນວ່າ ບາງຄົນລະ 3 ປີ. ເພາະວ່າລາວຫວຽດເນາະ. ແມ່ນ. ຄົນຫວຽດເວົ້າລາວເວົ້າບໍ່ແຈ້ງ ແຕ່ວ່າກໍຟັງໄດ້ຢູ່ນະ. ເພິ່ນວ່າກໍດີໃຈຫຼາຍໆ. ບຸນເພັງກໍໄດ້ເຂົ້າຮອດຕົວເມືອງສະຫວັນນະເຂດ ເຊໂນ ເຂົ້າສະດວກເຊເວັ່ນ ປາດໂທ້ ແນວຢູ່ແນວກິນບໍ່ອຶດເຊເວັ່ນ ຂໍໃຫ້ພົກເງິນໄປຫຼາຍໆ ຈັບສີ່ຫ້າອັນກໍເປັນແສນແລ້ວ. ນີ້ ຂອງມັນແພງຢູ່ນະ. ເພິ່ນຈັບກະຕ່າວານນີ້ ເຮີ້ຍ ຍິ້ມໃສ່ຂ້ອຍ. ເຫັນບໍ່? ກະຕ່າໃຫຍ່ ກະຕ່າໃຫຍ່ຮະ. ຍ່າງເຂົ້າພຸ້ນແລ້ວຈັບກະຕ່າໂລດບໍ່? ເອົາກະຕ່າໄວ້. ບໍ່ແມ່ນ ໃສ່ຖົງຢາງ. ເຂົາບໍ່ໃຫ້ໃສ່ນະ ເຂົາໃສ່ກະຕ່າກ່ອນ. ໂອ້ຍ ແພງຂອງເຊເວັ່ນ ຢ່າໄປສະອອນມັນ ເຮົາບໍ່ມີເງິນ. ຂ້ອຍຊື້ສີ່ຫ້າອັນ ຂ້ອຍຊື້ມື້ນັ້ນ ຊື້ຢາໃຫ້ແມ່ອາປອງ ຢາຂ້ານັ້ນລາວຫັ້ນແຫຼະ ຂ້າແມ່ທ້ອງ. ບໍ່ ອັນເຊັດບາດລາວ ແບບວ່າລາວເປັນຄັນຫັ້ນນະ ວ່າເຊັດກ່ອນແລ້ວຈັ່ງໃສ່ຂີ້ເຜິ້ງ. ເຫັນລາວຈົ່ມແລ້ວວ່າຢາກໄດ້ ເອົ້າ ຊື້ໃຫ້ ຊື້ໃຫ້ ທາງຜົວຫັ້ນບໍ່? ທາງນີ້ ອັນນີ້ໄປວັນກະລາງບໍ່? ຍິ້ມ ຍິ້ມ. ຕິງນ້ອຍຊັ້ນເນາະ ຕິງນ້ອຍ ຕິງນ້ອຍໜ້ອຍ ຕິງນ້ອຍ ຕິງນ້ອຍ ຕິງນ້ອຍໜ້ອຍ ຕິງນ້ອຍ ເອີ ໜ້ອຍ ຕິງນ້ອຍແດ່ ໄອ້ໃຫຍ່ ໃຫຍ່ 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 ໃຫຍ່. ທັງມືທັງຫົວນະບັດນີ້ ໃຫຍ່ ຜ່ານເດີ ໃຫຍ່ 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 ເຢີ ເຢີ ເອົາຜ່ານເດີ. ຜ່ານ ຜ່ານ ໃຫຍ່ ໜ້ອຍ ໃຫຍ່ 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 ຕິງໜ້ອຍ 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 ຕິງໜ້ອຍ. ນີ້ ເປັນເນາະ ຕິງໜ້ອຍເນາະ. ແຂ້ວປົງບໍ່ສະເໝີກັນເນາະ. ເອົາ ອຳລາພາຈາກກ່ອນ ເອື້ອຍອ້າຍ ເບິດສູ່ຜູ້ສູ່ຄົນ ສະບາຍດີ. ມ່ວນສະຫວັນນີ້ລະ.